ຄວາມດຸໝັ່ນຂອງລາວ ບໍ່ທຳມະດາ ຢູ່ບໍ່ໄດ້ເລີຍທ່ານຜູ້ຊົມ. ໄດ້ຂ້າມມາອຶມາພັກບາດນີ້ ກໍມາອຶ. ພີ້ມານັ່ງພີ້ພໍ່ ມານັ່ງລົມມັນຢູ່ພີ້ ມາລົມມາສະພື້ນສຸພັງເນາະ. ຈັກປີລະອີ່ພໍ່ນີ້? 86. ປາດໂທ້ ທ່ານຜູ້ຊົມເອີຍ ຈັກປີເກາະ? 86. 86 ປີ ປາດໂທ້. ເກີດທີ່ພັນເທົ່າໃດພໍ່ ຮູ້ຈັກບໍ່? ເກີດປີ 1935. ປາດໂທ້ 86 ປີເນາະ. ເຮັດໄປຫຍັງກໍເມື່ອຍ ເຊົາແຮງ ແຕ່ກ່ອນຈັ່ງເຮັດອີກ ບໍ່ເຮັດ ເຄີຍເຮັດແລ້ວ ມາແລ້ວ ແຕ່ເກີດ ແຕ່ເກີດເນາະ ເຮັດຕະຫຼອດເນາະພໍ່ເນາະ. ເຮັດຕະຫຼອດ ນອນເວັນກໍບໍ່ໄດ້ນອນ. ອ້າວ ເປັນຫຍັງພໍ່ຍັງບໍ່ນອນ? ບໍ່ນອນແລ້ວ ວຽກການບໍ່ແລ້ວ ມັນບໍ່ທົ່ວ ຢາກໄດ້ຢາກກິນນີ້ແຫຼະ. ຄວາມດຸໝັ່ນຂອງພໍ່ເນາະ ປຸ ກົກໝາກສາລີ ປໍ ພຸ້ ໝາກສາລີເປັນຜັກ ເປັນຫຍ້າ ເປັນມັນຕົ້ນ ໝາກອຶ ໝາກອຶນີ້ພໍ່ຂອງລາວປູກປະມານມົ້ງ 100 ຮອດບໍ່ 100 ພໍ່? ຮອດແລ້ວ 100 100 ຈັກໄດ້ກິນບໍ່ເນາະ? ກະໄດ້ກິນບໍ່ພໍ່? ໂອ້ຍ ຕາມແຕ່ເກົ່າລະໄດ້ກິນ. ນີ້ໝາກຫຸ່ງເອົາແລ້ວເນາະ. ພໍ່ນີ້ຢູ່ນຳບ່າວຫຼອນ ຢູ່ນຳລູກອີກຜູ້ໜຶ່ງ ທ່ານຜູ້ຊົມ. ອັນນີ້ລະພໍ່ແທ້ລະນີ້ຮະ ພໍ່ແທ້ ອາຍຸຂອງພໍ່ກໍປະມານ 85 ປີນະພໍ່ເນາະ. 85 86. ອໍ 85 86 ປີ ທ່ານຜູ້ຊົມເອີຍ. ນັ້ນລະຕາພໍ່? ຕາກະເຫັນຫຸ່ງໄປເລັກນ້ອຍນີ້ແຫຼະ ຕາກະເລີຍ ບໍ່ເຫັນແຈ້ງເນາະ. ບໍ່ເຫັນແຈ້ງປານໃດ ບໍ່ໄກຮອດ 50 ແມັດແລ້ວບໍ່ຈື່ຄົນ. ໂອ້ ເຮັດຢູ່ໃນເຮືອນ ເຮັດຢູ່ປ່າຢູ່ດົງແຫຼະ ເຮັດບໍ່ໄດ້ອີກ. ມົວ ນັ້ນໄດ໋ປີນີ້ ປີກາຍນີ້ເຮັດສວນມັນຕົ້ນ ປີນີ້ບໍ່ເຮັດບໍ່? ບໍ່ເຮັດ ປີນີ້ເຮັດບໍ່ໄດ້ ບໍ່ມີແຮງແລ້ວ. ບໍ່ມີແຮງແລ້ວເນາະ. ເສຍຫຍ້າຢູ່ເຮືອນນີ້ ປູກເຄື່ອງປູກຂອງຝັງຢູ່ເຮືອນນີ້ກິນ ບັກເລັກບັກນ້ອຍໄປ. ເດ້ ອັນນີ້ເດ້ພໍ່ ຕົ້ນໝາກມີ້ ຕົ້ນໝາກມ່ວງນີ້ ປະມານຈັກປີແລ້ວປູກນີ້ພໍ່? 30 ປີ. 30 ປີ ປໍ ກິນຈົນບໍ່ໄຫວແຫຼະ ລູກຫຼານກໍຈົນເບື່ອ ບໍ່ຢາກຮອດໝາກມ່ວງ ບໍ່ຢາກຮອດໝາກມີ້. ອັນນີ້ກໍບັກ ຈັກຊິຕິດບັກລະແປດກົກແລ້ວນີ້. ນີ້ກົກດຶກຕົວນັ້ນ. ເບິ່ງ ພາ ໂອ້ ຄັກເນາະ ພາເຈົ້າເນາະ. ອ້າຍນ້ອງຂອງພໍ່ແທ້ລະຈັກຄົນກໍພໍ່? ເຈັດຄົນ. ເຈັດຄົນ. ຊາຍສາມ ຍັງສີ່ ຍິງສີ່ ເຈັດຄົນ ຍັງໝົດ. ຍັງໝົດທຸກຄົນ. ຍັງໝົດທຸກຄົນ. ເຈົ້າເປັນຜູ້ທີ່ເທົ່າໃດເຈົ້າ? ລູກກົກແຫຼະ. ເປັນລູກກົກອີກ. ປໍດ ລູກໄດ້ນາຍພັນກໍມີ. ລູກນ້ອງ ນ້ອງນັ້ນ ນ້ອງອັນໄດ້ນາຍພັນກໍມີ. ນ້ອງຜູ້ທີ່ຫົກ ໄດ້ນາຍພັນ. ໝາກຖົ່ວດິນອັນນັ້ນ ຄັງອັນນັ້ນ ໃຕ້ໝາກຖົ່ວດິນໝົດນະ. ໝາກຖົ່ວດິນບໍ່? ອັນຄັງອັນໃດ? ເອີ. ໂອ້ ເອົາມາແຕ່ໃສ? ຊື້ເອົາຢູ່ຕະຫຼາດແລ້ວມາປູກ. ໂອ້ ເຈົ້າເຄີຍປູກຢູ່ບໍ່? ເຄີຍປູກຢູ່ແຕ່ເກົ່າ ຫາກວ່າອັນນີ້ບໍ່ຈັກ ອັນນັ້ນກໍໝາກຖົ່ວດິນ. ຄັງເນາະ ອັນນັ້ນກໍໝາກຖົ່ວດິນ. ຄັງນີ້ແລ້ວກໍ ມາ ທາງເຈ້ນັ້ນກໍໝາກຖົ່ວດິນ ແຜ່ຄັງອັນໃດ? ຫັ້ນນາ. ບໍ່ຄັງພັດໄກ່ເຂົ້າແລ້ວ ໄກ່ ຟັດກິນຈົນໝົດຄູ່ຄຸມ. ເອົາປີໜ້າພີ້ເນາະພໍ່ ປີໜ້ານີ້ ເອີ ມັນເຫັນໄດ້ ຟັດ ໄກ່ຟັດໝົດຄູ່ຄຸມ ແລ້ວໄດ້ເອົາແພນະຂັງ. ໂອ້ ນັ້ນ. ແບ້ນີ້ຈັກໂຕ ແບ້ນີ້ ແບ້ເຈົ້າ? ຍັງເຈັດໂຕ. ຍັງເຈັດໂຕ. ແບ້ເຮົາເດ້ສະ? ແບ້ເຈົ້າກໍຍັງຫ້າ. ຍັງຫ້າໂຕໜຶ່ງ. ປາ ຄົງເລີຍເດ້ ກັນແຂວນບັກຫຼົງເຍີນັ້ນຢູ່ຄົງລະ ແບ້ດຳນະ. ກໍແບ້ສິບປາຍໂຕເນາະ ຍັງເຫຼືອຫ້າໂຕ. ໂອ້ ປີນີ້ກໍສອງໂຕມາຄົບກັນ ໂຕກໍສອງໂຕ. ປີນີ້ໄດ໋. ໂອ້ ໝົດສີ່ໂຕເນາະ ຖືວ່າສະຫຼຸບເນາະ. ໝົດສີ່ໂຕ ໝົດສີ່ໂຕ. ເພື່ອຮອດເດືອນ 10 ແລ້ວ ຮອດ 15 16. ຫາກຄັນປົວມັນໄດ້ ອັນປົວປາກມັນໄດ້ ຫາພະຍາ ຫາຮາກຍົມຮາກຢາວ ຕຽມໄວ້ປົວປາກມັນເທີຍ. ຄູ່ປີພະຍາດເນາະ. ປີນີ້ແຫຼະ ເຂດເຂົາກົ້ນເບື້ອງຕົ້ນນີ້ແຫຼະ ຢ່າແລ້ວ ຢ່າອັນມັນໄປໄກນະ. ອໍ 2 ເດືອນແລ້ວບໍ່ໄດ້ນຳນີ້ ບໍ່ໄດ້ນຳເລີຍ ທໍ່ແຕ່ ມັນມາເອງເນາະ. ມັນມາເອງ ມັນເຂົ້າຄອກຜູ້ດຽວເອງ ໄປອັດ ທໍ່ແຕ່ໄຂ່ມາເຊົາ. 2 ເດືອນແລ້ວເດ້ ສະໜຸກ ນີ້ກໍໄລ່ມາເລີຍເດ້ ເຂົ້າເລີຍເດ້ ເຂົ້າຄອກເລີຍເດ້ ໝົດເລີຍເດ້. ມັນເຂົ້າຜູ້ດຽວມັນ ບໍ່ມີຄົນ. ຈັກໂມງສ່ວນຫຼາຍມັນມາພໍ່ແບ? 4 ໂມງ. 4 ໂມງເນາະ. ບໍ່ມີຄ່ຳຈັກມື້ 4 ໂມງລະມາ 4 ໂມງລະມາ ຄູ່ມື້ນະ. ນັ້ນລະທ່ານຜູ້ຊົມ ແບມາປະນຳໃຫ້ພໍ່ລ້ຽງ ຍັງເຫຼືອແບຫ້າໂຕ ເຫຼືອມາຄົບລະສ່ວນຫຼາຍ. ມາຄົບລະ ຈຸນັ້ນກໍມາໂຮແລ້ວເດ້. ຈຸໃດ? ບໍ່ຈຸ ມາຢູ່ມື້ນັ້ນແຫຼະ ມາໂຮ ມາຄົບແບແລ້ວ ເອົາປືນໄລ່ຍິງຄູ່ມື້. ອັນຕະລາຍເນາະ. ຮ້ອງໂຕໄປລັດ ຈະບໍ່ໄປລັດຈູນເລີ. ເຂົາເອົາແບ້ມາລ້ຽງບໍ່? ໂອ້ ມາລ້ຽງໄດ້ 2 ປີແລ້ວ ເຂົາມາຢູ່ນີ້. ອໍ. ລາວຈະຮ້າຍ ເຂົາເຈົ້າກໍຄົບຄືດຽວ. ຫຼາຍຄົນເນາະ. ລຸງພົງກໍຄົບຄືດຽວ. ຫັ້ນ ຈັກເຈົ້າລະ ເຂົາເອົາແລ້ວແບ້ມາລ້ຽງແຖວເຮືອນເຈົ້ານີ້? ຫຼາຍແລ້ວ ໜຶ່ງ ສອງ ເຮືອນທາງພຸ້ນມີໝົດລະໄດ໋ ສອງຫຼັງເຮືອນນີ້ ສາມ ລຸງພົງນີ້ ສີ່ ເຈໂຕນີ້ ຫ້າ ຈຸຕຳຫຼວດນັ້ນກໍມີນະ ແລະ ນາຍຄຳໄລກໍມີນະ. ອ້າວ ຫຼາຍຄົນລະບາດນີ້ເນາະ. ພັດສ່ຽວອີຜິວພຸ້ນກໍມີ. ອ້າວ ຫຼາຍເຈົ້າອີ່ຫຼີບາດນີ້ເນາະ. ພັດອີຕາພຽງນະຂ້າງເຮືອນອີໃໝ່ນັ້ນເດ້ ໜ້າເຮືອນອີໃໝ່ນະ ກໍລ້ຽງ ຮອດ 10 ຄອບຄົວແລ້ວລະ ລ້ຽງ. ຫຼາຍຫຼັງຄາລະເນາະ ລ້ຽງເນາະ. ຮອດ 10 ຫຼັງຄາແລ້ວແຫຼະ ລ້ຽງ. ບາງມື້ລະຢູ່ແຕ່ເຮືອນ ບໍ່ໄດ້ໄປໃສເນາະ ຊ່ວງນີ້ເນາະ. ບໍ່ໄດ້ໄປ ບໍ່ໄດ້ໄປ. ດົນລະ ທ່ານຜູ້ຊົມບໍ່ໄດ້ມາຄອຍເບິ່ງພໍ່. ເມື່ອຍ ເຈັບແອວ. ຍ່າງລະເມື່ອຍເນາະ. ເຈັບແອວບໍ່? ເອົາ ຄືປົດເກີບເພາະ? ກັນເລາະຖືຢູ່ເຮືອນ ເລາະຖື. ມີເກີບບໍ່ຖືເນາະ. ອອກໄປ ອອກຈາກນອກບ້ານນອກເຮືອນລະຖືເນາະ. ຖື. ນຳກາງສວນ. ໄປໃສລະເມຍເຈົ້າ? ໜຶ້ງເຂົ້າ. ໂອ້ ໜຶ້ງເຂົ້າ. ອໍ ອາຍຸ 86 ປີເນາະພໍ່. 86 ໝູ່ຄູ່ເກີດປີດຽວແລ້ວ 12 ຄົນຕາຍໝົດ ຍັງແຕ່ກັນຜູ້ດຽວນີ້ແຫຼະ. ໝູ່ຄູ່ນີ້ ໝູ່ຄູ່ໝົດ ໝູ່ຄູ່ເນາະ ຍັງແຕ່ເຈົ້າຜູ້ດຽວເນາະ. ໝູ່ຄູ່ບ່າວສາວແຕ່ກີ້ແລ້ວແຫຼະໝົດ ບໍ່ມີຈັກຄົນ ຍັງແຕ່ກັນຜູ້ດຽວ. ໂອ້ ພ້ອມຈະເກີດປີດຽວແຫຼະ 12 ຄົນ ໝູ່ຄູ່ຫຼິ້ນຫົວນຳດຽວໝົດ ໝົດແລ້ວ ຍັງແຕ່ກັນຜູ້ດຽວນີ້ນະ. ປູກຈັກເດືອນລະ ຈະປູກໝາກຖົ່ວດິນພໍ່? ເດືອນປາຍ. ເດືອນປາຍ. ສາໄດ້ຊອກໜຶ່ງ. ໂອ້ ຄືບໜຶ່ງ ຊອກໜຶ່ງ. ໄປເບິ່ງເນາະພໍ່. ປູກຫຼາຍຊ້ຳ. ຈະຖົມບໍ່? ເຮັດປູກຄືປູກສາລີນີ້ແຫຼະ. ໂອ້ ຄືປູກສາລີເນາະ. ແລ້ວເຮົາຖົມບໍ່? ເຮົາບໍ່ໄດ້ຖົມບໍ່? ຖົມແຫຼະ ຖົມຄືເຮົາປູກສາລີ ສາລີນັ້ນແຫຼະ. ທາງໃດທາງເຂົ້າ? ໝາກຖົ່ວມາກຍັງທຸ ສັບປະທຸບ ສັບປະເລັກນະ. ຄົບຢ່າງເນາະ. ນີ້ທາງເຂົ້າ ເຂົ້າເບິ່ງນະ. ປູກໄປເລີຍເນາະ ຕາມນີ້ເລີຍເນາະ. ມັນຍາວ ກໍໄດ້ກິນບໍ່ແບບນີ້? ມັນຍາວແລ້ວ ບໍ່ ແຕ່ເກົ່າຊິໄດ້ກິນ ຜັດເມຍບັກເຊນໄດ້ປູກ. ແມ່ບັກຊຽນປູກບໍ່ກວ້າງສ່ຳນີ້ຊ້ຳ ໄດ້ 20,000 ເດ້ ໂອ້ ແມ່ບັກຊຽນປູກໃນເຮືອນມັນອັນນີ້ ແບບນີ້ກໍໄດ້ກິນເນາະ ໄດ້ກິນແຫຼະ ຫາກມັນບໍ່ຄືໄຖແຫຼະ ທຳມະດາມັນລະໄຖ ໄຖຄືປູກມັນຕົ້ນນີ້ລະປູກ ໂອ້ ໄດ້ກິນແບບນີ້ກັນເນາະ ສວນໂຕນັ້ນນະ ຄັນແມ່ນວ່າໄຖແລ້ວປູກໝາກຖົ່ວດິນນີ້ແຫຼະ ໄດ້ຢູ່ໂຕນໜຶ່ງ ໂອ້ ສວນຂ້ອຍນະບໍ? ເອີ ໂຕນໜຶ່ງລະຂາຍເປັນເງິນມັນຈັກລ້ານ ແຕ່ວ່າ ໂອ້ ຂຶ້ນມາຂີດໜຶ່ງ 5,000 ເລີຍ ຂີດໜຶ່ງ 5,000 ເນາະ ໂອ້ ໄປລະມາກໍກຸ້ມຄ່າເດ້ເນາະ ຕາມເບິ່ງເນາະ ຂີດໜຶ່ງ 5,000 ນະ ຈະປູກທົດລອງເບິ່ງອັນນີ້ ຈະປູກຫຼາຍແນວນີ້ ປູກພຸ້ນແຫຼະ ຈັ່ງຊີ້ແຫຼະ ແຕ່ກຸ້ມຄ່າຢູ່ຕາມເບິ່ງ ຄັນຄືຈະເວົ້າເນາະ ເຮົາປູກຫຼາຍເນາະ ເອີ ຄັນຊ່ຳນີ້ ຄັນມັນເປັນນີ້ປະມານເທົ່າໃດ? ປະມານ ເອີ ຄັນມັນມາກ ມັນໄດ້ແລ້ວ 100 ກິໂລ ສອງບ່ອນນີ້ໄດ໋ ໂອ້ ສອງບ່ອນນີ້ ບ່ອນນີ້ກັບບ່ອນນັ້ນນະບໍ? ໂອ້ ມັນກໍເປັນແລ້ວເນາະ ມັນກໍໄດ້ກິນແລ້ວເນາະແບບນີ້ ແຕ່ມັນຖົ່ວດິນນັ້ນ ຄັນປູກຫຼາຍຊ່ຳໄດ້ມັນຈັ່ງທີ່ ໃກ້ຊິໝົດນີ້ວ່າ ໃກ້ເສຍໝົດ ສອງເທື່ອປູກ ສາມເທື່ອປູກ ຈັ່ງໄດ້ເອົາແຜ່ນີ້ລົງຂັງ ໄກ່ລັກກິນເນາະ ເອີ ໄກ່ກິນ ໄກ່ຈະບໍ່ມັກ ໄກ່ແທ້ລັກກິນ ໄກ່ຈະບໍ່ມັກ ຈັ່ງວ່າ ແຕ່ໝາກຖົ່ວ ອັນນັ້ນແຫຼະ ແຕ່ໝາກຖົ່ວໝາກແຕງ ແຕ່ ຄືຈັ່ງບໍ່ຮູ້ແດ່ ຄືຈັ່ງ ເຈົ້າລະປູກເນາະ ເຈົ້າເປັນຜູ້ປູກເນາະ ກັນນີ້ລະປູກ ກັນ ກໍໄດ້ກິນຢູ່ບໍ່ນີ້ ກັນນີ້ ສະລີນ ບໍ່ຊົງ ບໍ່ຊົງເນາະ ຄືປູກໄປເລີຍຕາມ ໝາກຖົ່ວໝູ່ນີ້ຊິໄດ້ ຂ້າງບ້ານ ຮັບປະກັນເລີຍໝາກຖົ່ວນີ້ ໝາກຖົ່ວນະ ຄູ່ປີໄດ້ກິນຢູ່ເນາະ ກິນໝາກຖົ່ວ ອ້າວ ໝາກບາດນີ້ ໝາກນ້ຳ ໝາກໂມ ໂມ ນີ້ ມີໝາກໂມພ້ອມ ເດັກນ້ອຍເຮັດແລ້ວບໍ່ ເດັກນ້ອຍເນາະ ນັ້ນໝາກແລ້ວ ຮະ ເດັກນ້ອຍເຮັດແລ້ວບໍ່ ເຫັນແລ້ວ ເຂົາລຽບຢູ່ກັນ ໃຫ້ເຂົາ ອັນຈະເປັນຄອກແບ້ ທ່ານຜູ້ຊົມ ຄອກແບ້ ປູກໄປເລີຍຕາມຂ້າງເຮືອນເລີຍ ເນື້ອທີ່ປູກດິນດອນກໍບໍ່ມີ ທ່ານຜູ້ຊົມເອີຍ ມີແຕ່ນ້ຳຖ້ວມ ນ້ຳຂຶ້ນມາ ປູກເຊື່ອງ ປູກໄກ່ແລ້ວ ອັນເຊື່ອງໄກ່ແລ້ວນະ ເຊື່ອງດິນແລ້ວນີ້ກໍດີ ໂອ້ ໄກ່ຟັດໝົດແລ້ວ ຍັງເຫຼືອເທົ່ານັ້ນນະ ແທ້ຈິງປູກຫຼາຍບໍ່ ແທ້ຈິງ ຫຼາຍແລ້ວ ມັນຄືດິນແລ້ວນີ້ ປູກໄປເລີຍເນາະ ປູກຮົ່ມໄມ້ແລ້ວມັນບໍ່ງາມ ໃຫ້ງາມເລີຍທ່ານຜູ້ຊົມ ຜູ້ ກົກມ່ວງໝາກມີນີ້ ມັນງາມໝົດແລ້ວ ປູກໄປເລີຍ ແບບທຳມະຊາດ ນັ້ນກະແມ່ນ ແມ່ນເລີຍ ໂອ້ ນັ້ນແຫຼະ ປູກແຕ່ສອງແນວນະ ແຕງກັບໝາກຖົ່ວດິນ ໝາກແຕງ ໝາກຖົ່ວດິນ ໝາກຖົ່ວດິນ ກົກໝາກຖົ່ວດິນທ່ານຜູ້ຊົມ ມັນເປັນໝາກແຕງຫຼັກ ກະໄດ້ກິນຢູ່ບໍ່ເນາະ ກະໄດ້ກິນຢູ່ບໍ່ວະ ແຕງເດ້ ແມ່ນ ຈັ່ງວ່າກົກຕາມເຄືອມັນຊິພໍໄດ້ກິນຕາມເບິ່ງ ຄວາມດຸໝັ່ນຂະຫຍັນຂອງພໍ່ນີ້ ໂອ້ຍ ເກັ່ງຫຼາຍທ່ານຜູ້ຊົມເອີຍ ໝາກຖົ່ວດິນເປັນອັນນີ້ ແຕ່ໝາກຖົ່ວດິນໝົດຄັບອັນນີ້ ໂອ້ໂຫ ປູກໝາກແຕງຊັບ ບໍ່ຢ້ານແບ້ເຈົ້າຂອງລອຍເຂົ້າມາບໍ່ເນາະ ໂອ້ ບໍ່ ທາງນັ້ນກໍນັ່ງ ລາວເຊື່ອໃຈເນາະ ເຊື່ອໃຈແບ້ ເຊື່ອໃຈແບ້ ແລ້ວກໍເຊື່ອໃຈຫົວລາວພ້ອມ ບໍ່ວ່າ ອັນນີ້ຈະເປັນເຮືອນພໍ່ນີ້ທ່ານຜູ້ຊົມ ປະມານຈັກຊຸມຈັກກໍຈະປູກນີ້ ທາງນີ້ ອັນໝາກຖົ່ວດິນ ໂອ້ ມັນກໍຫຼາຍແລ້ວ ຫຼາຍ 700-800 ຄຸມພຸ້ນແຫຼະ ໂອ້ ນີ້ມັນບໍ່ທັນຂຶ້ນເດ້ ມັນບໍ່ທັນອອກໄດ້ນີ້ ບ່ອນມັນຫ່າງນະ ປູກໄປເລີຍເນາະ ປູກເລີຍນະ ລອງເບິ່ງ ລອງເບິ່ງ ອັນນີ້ແຫຼະ ປູກທຸກບິດແລ້ວນີ້ ອັນນີ້ໄດ໋ ປູກຈັກເທື່ອນີ້? ສອງເທື່ອປູກແລ້ວ ສອງເທື່ອປູກຫັ້ນນະ. ນີ້ແຫຼະທ່ານຜູ້ຊົມ ວິຖີຊີວິດຂອງພໍ່ ລາວກໍຢູ່ບໍ່ໄດ້ແລ້ວ ຄວາມດຸໝັ່ນຂະຫຍັນ ປູກຜັກປູກຫຍ້າ ປູກໝາກແຕງ ປູກໝາກຖົ່ວດິນ. ກະເນື້ອທີ່ປູກກະບໍ່ມີຫຼາຍທ່ານຜູ້ຊົມ ຈະປູກຕາມເຮືອນ ອ້ອມໆຕາມເຮືອນ. ອັນນີ້ຈະເປັນເຮືອນຂອງພໍ່.